ງຶດແຮງ ຜູ້ບ່າວເຕັມບ້ານເຕັມເມືອງ ເພິ່ນວ່າ ນີ້ເດ້ເນາະ ໂຕນີ້ ທັງໆທີ່ເຮົາກໍຮູ້ວ່າລາວບໍ່ມີຫຍັງ ເຮົາກໍມັກ ເພາະວ່າໃນໃຈເຮົານະ ອະນາຄົດເຮົາມັນມັກຄົນເຖົ້າຢູ່ແລ້ວ ເຮົາກໍອັນບໍ່ໄດ້ເນາະ. ໂດຍ. ແບບ ຄືວ່າແຫຼະ ເຮົາຕັ້ງແຕ່ເຮົາຂຶ້ນເຮັດຜູ້ສາວຫັ້ນນະ ມັນກໍຫຼາຍຄົນຢູ່ຜູ້ບ່າວມັກ ບໍ່ແມ່ນແຕ່ລາວຜູ້ນີ້ ບໍ່ແມ່ນແຕ່ລາວຄົນດຽວ. ມາຮອບນີ້ຍັງຮ້ອນຄັກ ແມງຈັກຈັ່ນຮ້ອງຫຍັນໆ ແຕ່ວ່າແປນມາແລ້ວພີ່ນ້ອງ ຫຼັງຈາກທີ່ວ່າເພິ່ນຈູດມື້ນັ້ນ ແລ້ວກໍຝົນຕົກ ຝົນຮຳລົງໃສ່ເນາະ ເພິ່ນກໍເກັບອັນຟືນ ເກັບອັນນີ້ກະກຽມໄວ້ໄປດັງຟືນດັງໄຟແລ້ວບາດນີ້ພີ່ນ້ອງເອີຍ ແລ້ວກໍມີແຕ່ຈັກໜ່ອຍຕຽມການປູກໄຮ່ໄດ້ເນາະ ສັງເກດເບິ່ງທາງນັ້ນຄືເພິ່ນບຸກເບີກໄຖບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ ເອົ້າ ມາມື້ນີ້ກໍເຫັນແຕ່ທາງເມຍລາວພີ່ນ້ອງເອີຍເນາະ ຊິໄປໃສເດ້ນະ ກຳລັງເກັບອີ່ຫຍັງກະລອກກອກແກກຢູ່ເນາະ ເອົ້າ ພໍດີບ່າວບຸນມີແນວເວົ້າໃຫ້ຟັງແດ່ຈັກໜ່ອຍພີ່ນ້ອງເອີຍເນາະ ເລື່ອງພໍ່ຕູ້ປືນແກັບ ຫຼືວ່າໄດ້ເມຍເດັກນ້ອຍເນາະ ກະຄືວ່າມີຢູ່ເລື່ອງໜຶ່ງກະຄື FC ເນາະ ເພິ່ນແຊັດເຂົ້າມາຫາທາງບ່າວບຸນພີ່ນ້ອງເອີຍ ໃຫ້ບ່າວບຸນນີ້ມາບອກທາງເມຍພໍ່ຕູ້ປືນແກັບເນາະ ຫຼືວ່າເມຍເດັກນ້ອຍລາວນີ້ແຫຼະພີ່ນ້ອງເອີຍ ໃຫ້ລາວນັ້ນປະກັບພໍ່ຕູ້ຊະ ເພິ່ນວ່າ ເອົ້າ ອີ່ຫຍັງເດ້ບາດນີ້ພີ່ນ້ອງເອີຍ ໃຫ້ໄປຫາເອົາຜູ້ໃໝ່ ເດັກນ້ອຍຜູ້ໜຸ່ມ ເພິ່ນວ່າ ຜູ້ບ່າວຜູ້ແພ້ວຄືວ່າມີຫຼາຍຢູ່ ເພິ່ນວ່າ ໂອ້ຍເນາະ ອັນນີ້ກໍຈັກຊິວ່າຈັ່ງໃດເນາະພີ່ນ້ອງເອີຍ ມັນເປັນບຸບເພສັນນິວາດບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ ມັນເປັນຄູ່ຄອງເພິ່ນເນາະ ເປັນບຸນວາສະໜາຂອງລາວ ແລ້ວເພິ່ນກະ ເພິ່ນຮັກເພິ່ນແພງກັນເນາະ ເພິ່ນຈັ່ງຕົກລົງແຕ່ງງານ ກິນຢູ່ນຳກັນ ຮ່ວມໃຊ້ຊີວິດນຳກັນເນາະ ແລ້ວກະລາວກະສ້າງຄອບຄົວມາສາມຄົນ ກະມີແຕ່ເມຍເດັກນ້ອຍເບິດເນາະ ອັນນີ້ເດ້ພີ່ນ້ອງ ເພິ່ນແຊັດມາບອກເນາະ ບ່າວບຸນກະບໍ່ຈັກຄວາມເວົ້າເດ້ພີ່ນ້ອງເນາະ ອັນນີ້ມັນເປັນສິດຂອງເພິ່ນເນາະ ບ່າວບຸນກະຈັກຄວາມຊິວ່າເນາະ ກະຊິຖາມລາວຢູ່ ຖາມຫົວອົກທາງເມຍລາວນະພີ່ນ້ອງເອີຍເນາະ ຂ້ອຍຊິໄປຖາມວ່າ ມີ FC ເນາະ ເພິ່ນແນະນຳມາໃຫ້ຂ້ອຍບອກເຈົ້າວ່າ ໃຫ້ເຈົ້າປະກັບພໍ່ຕູ້ ເຈົ້າຄິດແນວໃດຫັ້ນນະ ຂ້ອຍຊິຖາມລາວ ແລ້ວລາວຊິຕອບແນວໃດພີ່ນ້ອງເອີຍເນາະ ໄປຊະພີ່ນ້ອງ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບພໍ້ກັນຕອນອົບເອົ້ານະພີ່ນ້ອງເອີຍເນາະ ເດືອນ 5 ເມສາເນາະ ສົງການຜ່ານມາແລ້ວ ມາພົບພໍ້ກັນຢູ່ປ່າຢູ່ດົງຢູ່ເຂົາ ບາດນີ້ພີ່ນ້ອງເອີຍ ເລີ່ມດຳເນີນການປູກໄຮ່ປູກສວນແລ້ວພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນເນາະ ທຳມາຫາກິນຂອງໃຜຂອງລາວພີ່ນ້ອງເອີຍ ໄປ ຜູ້ ສົງໄສຊິຢູ່ແຕ່ທາງເມຍລາວມື້ນີ້ ກຳລັງຊິຈູດອັນນ່າ ສ່ວນໃດທີ່ມັນບໍ່ໄໝ້ຢູ່ພີ່ນ້ອງເອີຍເນາະ ໄປ ນີ້ແຫຼະ ພໍດີລະ ໄດ້ນ້ຳໄດ້ໃນແລ້ວ ບ່າວບຸນກັບພີ່ນ້ອງເອີຍ ເຂົ້າຕົ້ມຂະໜົມແຫຼະມາຝາກ ພໍໄດ້ກິນເຢັນໆ ພີ່ນ້ອງເອີຍເນາະ ໄປ ຮ້ອນແຮງກະເດາະພີ່ນ້ອງເອີຍ ຜູ້ ຈູດໂຕໃດທີ່ ສ່ວນໃດທີ່ມັນບໍ່ໄໝ້ເນາະ ແລ້ວຈູດອີກ ອັນນີ້ກໍຊິໄວ້ເຮັດຟືນເຮັດດົວ ແລ່ນບໍ່ແລ່ນຂຶ້ນນີ້ບໍ່ເນາະ ເອົ້າ ຢູ່ນີ້ຄືຮົ່ມເຢັນແດ່ພີ່ນ້ອງເອີຍ ໂອ້ ບໍ່ຮ້ອນແດດບໍ່? ບໍ່ຮ້ອນບໍ່? ເກັບຊາກໂຕທີ່ວ່າມັນບໍ່ໄໝ້ເນາະ ແລ້ວມາຈູດໃໝ່ ໂຕນັ້ນ ອັນນີ້ກໍແມ່ນເຮັດໄວ້ເຮັດຟືນ ໂຕ ໂຕນັ້ນຈູດແລ້ວ ເອົາ ເອົາ ດຽວລາວຈູດເບິດກ່ອນພີ່ນ້ອງເອີຍເນາະ ລາວຊິຫາອ້ວນໆຈູດພຸ້ນນະ ແລ້ວຈັ່ງໄປອັນນ່າ ຖາມຂ່າວຖາມຄາວລາວພີ່ນ້ອງເອີຍເນາະ ລາວຈູດແລ້ວ ແລ້ວຈັ່ງໄປຖຽງພຸ້ນແຫຼະ ມັນຮ້ອນພີ່ນ້ອງເອີຍ ຮ້ອນແຮງອີ່ຫຼີ ໂອ້ ກຳລັງຈູດຢູ່ ໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ຫົກ ຈູດຫົກເຈັດກອງແລ້ວເນາະ ໂອ້ ກຸ້ມໆຢູ່ ແດດຊ້ຳ ຈູດຕອນແດດເດ້ພີ່ນ້ອງເອີຍ ຊັ້ນມັນບໍ່ໄໝ້ ຫາຍຮ້ອນເຂົ້າມາພີ້ເນາະ ມາສົ້ນຕາລ່າງກ່ອນເຮົາ ໃຫ້ເພິ່ນຈູດແລ້ວຈັ່ງນັ້ນ ປົວໄທ ເຂົ້າມາຕາລາງພີ່ນ້ອງເອີຍ. ໂອ້ ຍັງທັນມາຢູ່ ລາວກໍຍັງບໍ່ແລ້ວພີ່ນ້ອງເອີຍເນາະ. ຄວັນກໍລຸກກຸກກົວຢູ່ ຮ້ອນຊ້ຳ ປ້າ ແສບຫູແສບຕາບາດນີ້. ເອົາ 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 ພີ່ນ້ອງເອີຍເນາະ ເອົາເດີ ມາກິນນ້ຳກິນໃນກັນເດີ ນ້ຳເຢັນໆນີ້ເນາະ. ຊື້ນ້ຳໂອອິຊິນີ້ພີ່ນ້ອງເອີຍ ມາຝາກລາວ ກັບເອັມຮ້ອຍມາຝາກພໍ່ຕູ້ ຄືຊິບໍ່ຢູ່ພີ່ນ້ອງເນາະ. ດຽວຖາມເມຍລາວກ່ອນເນາະ ໄປໃສ ຢ້ານບໍ່ໄໝ້ເດ້ພີ່ນ້ອງເອີຍ ຄຸມໃສ່ ທາງນີ້ໄໝ້ບໍ່ໄດ້ເນາະ. ໂດຍ ປູກເຂົ້າປູກຫຍັງແຫຼະ. ແມ່ ມັນຮ້ອນເດ້. ໂອ້ ຮ້ອນນຳບາດນີ້. ກິນນ້ຳບໍ່? ເອົານ້ຳໂອອິຊິ ເອົາເຢັນໆພີ້. ໂອ້ຍເນາະ ຮ້ອນພີ່ນ້ອງເອີຍ. ເອົາຂຶ້ນໄປກິນນ້ຳກ່ອນ ດຽວລົງມາ. ໂອ້ຍເນາະ ຮ້ອນໜ້າເນາະ ຈົນແດງ. ໂອ້ຍ ມານັ່ງທາງນີ້ນ້ອງຫຼ້າມາ. ເອົາມານັ່ງ ນັ່ງ ນັ່ງ. ໂອ້ຍ ຮ້ອນ ຮ້ອນ ຮ້ອນເນາະ. ຫາຍໃຈກະຊິບໍ່ອອກແລ້ວ. ໂອ້ ແດດຊ້ຳ. ເບິ່ງພີ່ນ້ອງເອີຍ ຄືຊິບໍ່ມືດປານໃດຕິເນາະ ໄດ້ຢູ່ບໍ່? ໂດຍ ໄດ້ຢູ່. ມາເທື່ອແລກກໍຈູດໄຟຈາກກັນ. ຮ້ອນຊ້ຳເນາະ. ໂອ້ຍ ເຊົ້າວ່າເປັນຈັ່ງໃດເນາະ. ໂອ້ຍ ເອົາ ເອົາ ໜີບໄມແລ້ວກ່ອນ. ເອົາ ພໍໄດ້ຍິນສຽງແລ້ວແຫຼະພີ່ນ້ອງເອີຍ ໜີບອີກເດີ. ເອົາ ສະບາຍດີເດີນະ ສະບາຍດີທັງນ້ອງຫຼ້າເພິ່ນ. ຍັງນີ້ ໄມເຈົ້າບໍ່ນີ້ນະ? ໂດຍ. ປ້າ ໝາກລະເບີດເພິ່ນ ໝາກລະເບີດເຈົ້າ. ເອົາເນາະ ໂດຍ. ຮ້ອນແຮງ ຮ້ອນແຮງ. ໂອ້ ເອົາ ເອົາ ໜ້າດຳໜ້າແດງແລ້ວ. ວ່າກໍມີແຕ່ນີ້ແຫຼະນີ້ ໂອອິຊິ ພໍດີແຫຼະ ແກ້ເຢັນໆເດີ. ກັບເອັມຮ້ອຍວ່າມາໃຫ້ພໍ່ຕູ້ ລາວບໍ່ຢູ່ບໍ່? ລາວໄປຫາກິນແລ້ວ. ໄປຫາກິນນະ? ໂດຍ. ໄປຫາຍິງງູສິງຈັກ? ໂດຍ. ມີບໍ່ງູສິງຍາມນີ້ກະ? ມີໄດ໋ ມັນໜີຮ້ອນຕາຍເນາະ. ມີ ເຂົາໄດ້ຕະຫຼອດ. ເຈົ້າກໍກິນບໍ່ງູເຈົ້າກະ? ບໍ່. ບໍ່ໄດ້ກິນບໍ່? ໂດຍ. ເອົາຕັ່ງມານັ່ງແດ່ ເອົາຕັ່ງມາແດ່ ມາ ຈະນັ່ງອູ່ນີ້ ຄັກໄດ້ນັ່ງອູ່ນີ້ ນັ່ງຕັ່ງກ່ອນ. ອູ່ປະຕູ ອູ່ທະຫານເນາະ. ທັງຮ້ອນທັງແດດ. ຊິເລີ່ມປູກມື້ໃດຊະນີ້ນະ? ບໍ່ຮູ້. ແຕ່ວ່າຈູດໃຫ້ມັນອັນເບິດກ່ອນ. ແມ່ນ. ອັນຫຼຸດນັ້ນຂອງເຈົ້າບໍ່ນັ້ນນະ? ບໍ່ແມ່ນ. ບໍ່ໄດ້ແມ່ນບໍ່? ໂດຍ. ໂອ້ ເພິ່ນຊິປູກເຂົ້າໄດ້ເນາະ ດຳນາໄດ້ເນາະ. ແມ່ນບໍ່? ແມ່ນ ເຂົາຫາກະເຮັດມື້ວານນີ້ ເຂົາດຸດ. ຂາວອັນນັ້ນເນາະ. ຄິດວ່າຂອງອັນວ່າແມ່ເຈົ້າບໍ່ແມ່ນ? ບໍ່. ຂອງເຈົ້າມີແຕ່ອັນນີ້ເນາະ. ໂດຍ. ນີ້ໄປນີ້ຊື່ ເບິດເທົ່ານີ້ນະ ອັນເຮັດປີນີ້ເນາະ. ແມ່ນ. ໄດ້ສ່ຳໃດກໍເອົາສ່ຳນັ້ນນະ ຊິປູກເຂົ້າກັບປູກໄອ້ບິກພ້ອມກັນເລີຍ. ເຮົາໄປແຕ່ເຊົ້າໆ ຕິ ປະຕູນະ? ຫາກະໄປ ຫາກະໄປນີ້ ປະມານ 10 ໂມງ. ລາວໄປຜູ້ດຽວແລ້ວນີ້ບໍ່? ແມ່ນ. ໄປຫວ່າງ 10 ໂມງນີ້ ໄປຫາຢູ່ຫາກິນລາວກະເນາະ ຄ່ຳບໍ່ໄດ້ມາເນາະ. ແມ່ນ ປະມານ 5 ໂມງພຸ້ນແຫຼະ ລາວມາ. ລາວຫໍ່ເຂົ້າໄປນຳບໍ່ ຄືລາວໄປແບບນີ້ນີ້? ບໍ່ ລາວບໍ່ເຄີຍຫໍ່ເຂົ້າໄປ. ມີແຕ່ຮອດເວລາຢາກແມ່ນມາ. ໂດຍ. ແຕ່ວ່າເມື່ອຍເດ້ ໄປຫາກິນແບບບໍ່ໄດ້ຫໍ່ເຂົ້າຫໍ່ນ້ຳໄປນີ້ເນາະ. ແຕ່ວ່ານ້ຳນີ້ເອົາໄປຢູ່ ແຕ່ວ່າເຂົ້ານັ້ນເນາະ ເວລາເຮົາຢາກເຂົ້າແຮງນີ້ ປາໂທ້ ສັ່ນ ສັ່ນຢູ່ໃດ໋. ບໍ່ໄຫວຂ້ອຍນີ້ ບໍ່ໄຫວເດ້ເນາະ. ໂທ້ ເປັນໃດສົງການ ໄດ້ໄປຫຼິ້ນໃສຢູ່ບໍ່? ໄປຫຼິ້ນຢູ່ຂົວທ່າໂຂງນີ້. ຂົວທ່າໂຂງ. ແມ່ນ. ອັນເພິ່ນເຮັດໃໝ່ນີ້ບໍ່? ແມ່ນບໍ່? ແມ່ນ. ແມ່ນບໍ່? ຂົວອັນເຮົາໄຕ່ມານີ້ບໍ່? ກະ ຂົວທີ່ຂ້າມມາໃນນີ້ບໍ່? ຂົວຂ້າມໄປບ້ານຫຍັງ ບ້ານຫ້ວຍແຈ້ງບໍ່? ໄປ ບ້ານຫ້ວຍແຈ້ງພຸ້ນ ເທິງພຸ້ນເດ້ຊະ. ບ້ານ ຂຶ້ນໄປອີກ. ຂົວບ້ານຕາໂຂງອັນນີ້. ໂອ້ ຂົວເຊໂປນນີ້ບໍ່? ແມ່ນ. ອໍ ນ້ຳເຊເນາະ. ແມ່ນ. ອໍ ເບິ່ງໄປ ໄປຫຼິ້ນນ້ຳຈົນຂຸ້ນເນາະ. ຝົນຕົກເນາະ ມັນເລີຍນ້ຳຂຸ້ນເນາະ. ຕອນນັ້ນນ້ຳມັນໃສເນາະ. ແມ່ນ. ຝົນຕົກໃສ່ມັນປ່ຽນນີ້ເດ້ ຝົນຕົກໃສ່ ລະດູໜ້າຝົນນະ ລະດູໜ້າຝົນນະ. ໄປຫຼິ້ນຈັກມື້ ເຕັມລະບົບເລີຍ. ແມ່ນ. ປະຕູບໍ່ໄດ້ໄປແມ່ນບໍ່? ບໍ່. ສະບາຍເດ້ປະຕູນີ້ເນາະ. ຫາຢູ່ຫາກິນຕາມພາສາເພິ່ນນີ້ແຫຼະເນາະ. ລາວນີ້ບໍ່ໄດ້ສົນຫຍັງນະ ມີແຕ່ໄປຫາຢູ່ຫາກິນເດ້ລາວເນາະ ບໍ່ໄດ້ສົນຫຼິ້ນນ້ຳຫຼິ້ນໃນແລ້ວ ເບິດຍຸກແລ້ວເດ້ເນາະ. ເຂົ້າປ່າຖືປືນແກັບ ເຂົ້າປ່າ ເຂົ້າປ່າຖືປືນແກັບຢ່າງດຽວເດ້ລາວເນາະ. ຂອງແທ້ອີ່ຫຼີເນາະ. ຊັ້ນກໍບໍ່ໄດ້ສາຍາຕູ້ປືນແກັບໄດ້ບໍ່? ແຕ່ຍັງບໍ່ທັນເຫັນປືນແກັບເພິ່ນ. ປາໂທ້ ຍາວພີ້ ປືນແກັບລາວນະ. ກຳ ນເອົາໃຫ້ເບິ່ງຢູ່ບໍ່? ວ້າຍ ພາຍໄປຫາຂ້ອຍແລ່ນຈົນຊິແລ່ນປົບມື້ແລກມື້ທຳອິດນະເນາະ. ໂອ້ໂຫ ອີ່ຫຼີນີ້ເນາະ. ເອີ ຊັ້ນກໍບໍ່ຕັ້ງສາຍາຕູ້ປືນແກັບແລ້ວ. ທະຫານເກົ່າຕູ້ປືນແກັບ. ເອີ ເບິ່ງກວ່າເສື້ອທະຫານລາວກະ ເຫັນແນວໃດມື້ນະ ເຫັນແລ້ວບໍ່? ໄປກັບລຸງນະ. ປາໂຕ ເຈົ້າຂຶ້ນໄປເຫັນ ແຕ່ວ່ານີ້ມັນບໍ່ມີບ່ອນຕິດແລ້ວວ່າ ຂ້ອຍບໍ່ຢາກຕິດແລ້ວ. ອັນດາວບໍ່? ໂດຍ ແລ້ວວ່າບໍ່ຢາກຕິດແລ້ວວ່າດາວນີ້ ຄຳຕິດກໍ ບໍ່ມີບ່ອນຕິດແລ້ວລາວວ່າ. ມັນຊັກຍາກຄວາມໃດເນາະ. ແມ່ນຂອງເພິ່ນນັ້ນແຫຼະເນາະ. ຄືຊິໜັກຊ້ຳແລ້ວເຈົ້າ ຊົ່ວຊົ່ວແລ້ວຍ່າງກໍໄດ້. ໂດຍ ໂດຍ. ແລະສົງການກະໄປຫຼິ້ນເນາະ ປົກກະຕິຫັ້ນແຫຼະພີ່ນ້ອງເອີຍ ໄປກະ ແຕ່ປະຕູລາວບໍ່ໄດ້ໄປພີ່ນ້ອງເອີຍ ມີແຕ່ຢູ່ນີ້ແຫຼະ ຫາທາງປ່າທາງດົງແຖວນີ້ ແລ້ວກະຫາຢູ່ຫາກິນເນາະລາວເນາະ. ມີໝູ່ຫຼາຍບໍ່ໄປ? ຫຼາຍ ປະມານ 10 ຄົນ. 10 ຄົນ. ແມ່ນ. ຫຼັງຈາກແລ້ວກໍມາຈູດໄຮ່ນາແດນາດຳຄືເກົ່າບາດນີ້. ເອີ ໜ້າລາວຈົນແດງເລີຍເນາະ. ແດງແລ້ວເນາະ ໄປຈູດອັນນ່າ ໃສ່ກັບໄຟເວົ້າ ສຸມໄຟເຂົ້າ. ຍັງຊິຈູດອີກຢູ່ບໍ່ນີ້ນະ? ຍັງຊິຈູດອີກ ຈູດທາງນັ້ນ. ຈູດອີກຮອບນີ້ມັນເບິດບໍ່? ບໍ່ຮູ້ຄືກັນ ບໍ່ໄຫວແດດ. ອໍ ອັນວ່າອັນກອງໄວ້ນັ້ນບໍ່ໄດ້ເຮັດຟືນບໍ່ຊະ? ອັນນັ້ນນະ ຍັງຊິຈູດຢູ່ບໍ່ນັ້ນນະ? ຍັງຊິຈູດ. ບໍ່ເກັບໄວ້ເຮັດຟືນບໍ່? ບໍ່. ອໍ ເກັບເອົາໄວ້ແຕ່ໂຕຍາວ ໂຕສັ້ນແລ້ວຈູດໝົດ. ບໍ່ ຢ້ານວ່າໂຕອັນມັນນັ້ນນະ ເຮົາເກັບເຮັດຟືນມັນດັງ ຊ່ວງຊິຕິດຄັກຫັ້ນນະເນາະ. ດຳໆຊະເນາະ. ມັນດຳໆແບບນັ້ນ ຊ່ວງຊິໄໝ້ຄັກຢູ່ໄຟນີ້ ໂອ້ ໄໝ້ໜ້ອຍ. ແຖວອັນກອງໄວ້ນັ້ນແມ່ນຈູດບໍ່ໄດ້ ເອົາໄວ້ແຕ່ອັນຍາວໆ ກາດໄວ້ອັນໄມ້ບົກນີ້ລະຫວາ ອັນນັ້ນເຮັດຟືນນະ. ນັ້ນແຫຼະ ຈັກໜ້ອຍກໍເລີ່ມດຳເນີນການປູກ ແຕ່ວ່າເຈົ້າພໍ່ແມ່ພາເຮັດເນາະ. ແມ່ນ. ອັນນີ້ກໍລາວແຫຼະໃຫ້ຈູດ. ບໍ່ ໃຫ້ຈູດ. ລາວໃຫ້ຈູດ ລາວບໍ່ໃຫ້ຈູດກໍບໍ່ຈູດ. ຕ້ອງລໍຄຳສັ່ງພໍ່ກັບແມ່ນະເນາະ. ແມ່ນ. ໃຫ້ຈູດຖ້າມື້ນີ້ເນາະ ກັບມັນແດດນີ້ເດ້ມື້ນີ້ ແດດແຮງ ແຕ່ວ່າຄວັນໄຟລາວຫວາດບັດໄຄແດ່ ຖືວ່າເຢັນແດ່. ຕອນອັນຄວັນເຂົ້ານະ ຫາຍໃຈກໍບໍ່ອອກເນາະ. ຄຳວ່າໜູນັ້ນຕາຍແລ້ວກີ້ນີ້ ຄຳຢູ່ໃນໂກນນະ ຕົກປຸໄດ໋. ປະຕູລາວກໍບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂອ້ ຄືເຫັນລາວຍ້ອມຜົມໃໝ່ແລ້ວບໍ່ນະ? ແມ່ນ ລາວຫາກັນຍ້ອມ ຍ້ອມຕອນສົງການນີ້ແຫຼະ. ໂອ້ ໝູ່ຍ້ອມແດງ ລາວຍ້ອມດຳ. ເອີ ປົກກະຕິນີ້ສົງການເພິ່ນຍ້ອມສີເນາະ ແຕ່ລາວກໍຍ້ອມສີຢູ່ ສີດຳ. ເພາະວ່າຜົມລາວຂາວເລີຍເດ້. ໂດຍ. ລາວກໍເລີຍຍ້ອມສີດຳເນາະ ເຫັນໃນຄລິບເນາະ ພີ່ນ້ອງເຫັນ. ເອົ້າ ລາວຍ້ອມມັນໜຸ່ມຂຶ້ນອີກເດ້ເນາະ. ແມ່ນ. ຫຼໍ່ຂຶ້ນອີກໄດ໋ລາວນະ. ຮ້ອງເພງກໍສຽງມ່ວນຊ້ຳເນາະ ຮ້ອງເພງນະ ປາດໂທ້ ມະຫາສະເໜ່ຂະໜາດໃດແລ້ວ ວ່າຫ້ວຍສາວຊ່ຳນ້ອຍຕິດລາວອະ. ຂ້ອຍ ນີ້ແຫຼະຄືຂ້ອຍເວົ້າແຫຼະເນາະ ແລ້ວມີ FC ມາແນະນຳເຈົ້າແນວໜຶ່ງນະ ໃຫ້ຂ້ອຍມາບອກເຈົ້ານະ ເຈົ້າຊິຄຽດບໍ່? ບໍ່. ບໍ່ຄຽດບໍ່? ໂດຍ. ອໍ ໃຫ້ອ່ານເອງເນາະ ເປັນຫຍັງບໍ່ເນາະ? ຖ່າຍຮູບໄວ້ຢູ່ໃດ໋ ໃຫ້ລາວອ່ານເອງນະພີ່ນ້ອງເອີຍເນາະ. ລອງໃຫ້ລາວອ່ານໃຫ້ຟັງເບິ່ງຢູ່ຊະ. ເອີ ໃຫ້ລາວອ່ານໃຫ້ຟັງຫັ້ນນະ. ໂດຍ. ແບບແນະນຳແປກໆນະ ຜູ້ນີ້ກໍໄດ້ ຄື ແຕ່ວ່າອັນນີ້ຂ້ອຍກໍບໍ່ເຄີຍ ບໍ່ເຫັນໜ້າເພິ່ນຈັກເທື່ອໃດ໋. ເອີ ແລ້ວກະເພິ່ນ ເພິ່ນໂທມາບໍ່ຕຸ? ບໍ່. ເພິ່ນແຊັດເອົາບໍ່? ແຊັດເອົາ. ແຊັດມາ ຂຽນມາເດ້ ມາໃຫ້ຂ້ອຍບອກນ້ອງເພິ່ນເດ້. ດຽວ ໃຫ້ນ້ອງເພິ່ນອ່ານສູ່ຟັງເບິ່ງ. ຂ້ອຍກໍບໍ່ກ້າອ່ານເດ້ ຂ້ອຍກໍໄດ້. ເຂົາວ່າແນວໃດ? ຮະ? ເຂົາວ່າແນວໃດ? ດຽວເດີ ຂ້ອຍເບິ່ງກ່ອນ ມີຖ່າຍໄວ້ຫຼາຍຢູ່. ເອົາອັນເລີ່ມໂລດ ເລີ່ມຕົວໃດກໍເບິ່ງ ນີ້ ຕົວນີ້ເນາະ ນີ້ ເຈົ້າອ່ານອອກຢູ່ເນາະ? ອ່ານໄດ້ຢູ່ບໍ່? ຈັກແຫຼະ ບໍ່ຮູ້ຄືກັນ. ອ່ານໜັງສືອອກບໍ່? ພາສາລາວຫັ້ນນະ. ພາສາລາວ. ອ່ານໄດ້ຢູ່ເນາະ? ອ່ານເປັນຢູ່. ນີ້ ເອົາຫົວຂໍ້ມັນໂລດເນາະ. ນີ້ ຕົວນີ້ແຫຼະ. ໂອ້ ມັນຢາກນັ້ນ ໃສ່ ຕົວທຳອິດບໍ່? ຕົວໃດກໍ ສະແດງວ່າມັນບໍ່ເຫັນໂຕ. ໂອ້ ຢູ່ໃນເຄື່ອງນັ້ນເນາະ. ບໍ່ເຫັນເບິດ. ເຫັນຢູ່ບໍ່ຕຸ? ຢູ່ໃນເຄື່ອງນັ້ນ ເຄື່ອງທີ່ຖ່າຍນີ້ພີ່ນ້ອງເນາະ ເພາະຢູ່ໃນ WhatsApp ເດ້. ເຫັນບໍ່ເບິດ. ນີ້ເດ້ ນີ້ ເອົາ ນີ້ ເອົາຕົວນີ້ກໍໄດ້ກັນ. ເລີ່ມ ລາວສາວນ້ອຍ ເພິ່ນຂຽນມາໄດ໋. ແນວໃດມັນຄືບໍ່ແຈ້ງອະ? ບໍ່ແຈ້ງແລ້ວ ບ່າວຖ່າຍເອົາໃນເຄື່ອງນັ້ນເດ້ ຖ່າຍ ເພາະວ່າບໍ່ໄດ້ເນາະ. ໄຂ່ກຳລັງແຕກໂຕ. ເດ້ບາດນີ້ເນາະ. ໄຂ່ ນີ້ເດ້ ຈະເລີ່ມອ່ານແຕ່ຕົວເທິງຢູ່ເດ້ ຫຍັງ ໃຫ້ ໄປບອກລາວ ໄປບອກລາວ ປະຜົວ ປະຜົວເຖົ້າຊາ ວ່າ ແທ້ໆ ນີ້ເນາະ. ຫຼາຍຢູ່ເນາະ ແຕ່ວ່ານີ້ເອົາແຄ່ໂຕວ່າໂຕຫົວຂໍ້ທີ່ວ່າອັນ ແບບວ່າ ບອກລາວເດີ ອັນນີ້ນີ້ນະ ແບບວ່າເຈາະຈົງເລີຍນະ. ໃຫ້ນ້ອງເພິ່ນອ່ານເບິ່ງນະ ວ່ານ້ອງເພິ່ນ ບອກສາວນ້ອຍໄປ ບໍ່ ແບບວ່າເພິ່ນຊິຄິດແນວໃດຫັ້ນນະ ກັບຜູ້ທີ່ວ່າເພິ່ນແນະນຳນີ້ນະ. ໂດຍ. ໄປແນະນຳບອກລາວເດີ. ປາໂທ ເພິ່ນວ່າແນວໃດ? ຮະ? ຈັກລາວຄິດແນວໃດເນາະ ຊິໃຫ້ຂ້ອຍປະເນາະ. ຂ້ອຍກໍບໍ່ຮູ້ຄືກັນ. ເຈົ້າຊິຄິດແນວໃດ? ວ່າເຈົ້າຄິດແນວໃດອະ? ຂ້ອຍກໍບໍ່ຄິດຊິປະແຫຼະ ເນາະ. ຢູ່ເຮົາກໍມີຄວາມສຸກເນາະ. ແມ່ນ. ເອົາແບບຈະແຈ້ງເລີຍນ້ອງຫຼ້າ. ແບບເຮົາເອົາລາວຫັ້ນນະ ເຮົາຊິໄປໃສກໍໄດ້. ແບບເຮົາຄືຄົນຢູ່ບ້ານຂ້ອຍນີ້ ເອົາຄົນໄວລຸ້ນຫັ້ນນະ ໂດຍ ຊິໄປໃສກໍບໍ່ໄດ້ ຊິຕາຍແຕ່ເຮັດວຽກ. ອັນນີ້ເຮົາບາງມື້ເຮົາເຮັດ ບາງມື້ເຮົາຢາກເຮັດເຮົາກໍເຮັດ ບາງມື້ເຮົາບໍ່ຢາກເຮັດເຮົາກໍບໍ່ເຮັດ ກໍບໍ່ໄດ້ເປັນຫຍັງ. ແລ້ວລາວກໍບໍ່ໄດ້ຮ້າຍບໍ່ໄດ້ຄຽດ? ບໍ່. ເຮົາໄປຫຼິ້ນໃສລາວກໍບໍ່ໄດ້ຮ້າຍບໍ່ໄດ້ຄຽດອີກເນາະ. ບໍ່ ລາວແຮງ ລາວເວລາຍາມ ຄືແບບບຸນສົງການນີ້ ລາວກໍແຮງຢາກໃຫ້ຂ້ອຍໄປ. ອໍ ບາງມື້ຂ້ອຍກໍໄປ ບາງມື້ຂ້ອຍບໍ່ໄດ້ໄປ. ໂດຍ. ມີຫຍັງເຂົາກໍເວົ້າແນວນັ້ນເນາະ. ເຂົາຄິດໃນໃຈ ເຂົາຄິດແນວໃດວ່າຊິໃຫ້ຂ້ອຍປະ ຂ້ອຍກໍບໍ່ຮູ້ຄືກັນ. ນີ້ແຫຼະເນາະ ມີ ຄຳຕອບກັນຢູ່ແລ້ວເນາະ ບັດນີ້ເນາະ. ຄືອັນນີ້ກໍບ່າວບຸນກໍບໍ່ໄດ້ຮູ້ຈັກກັບເພິ່ນໃດ ຄືເພິ່ນທັກເຂົ້າມາທາງ WhatsApp ເນາະ ແລ້ວກໍຍັງບໍ່ໄດ້ເປັນເພື່ອນກັນຊ້ຳ. ຄືຮູບເພິ່ນນີ້ບ່າວບຸນກໍຍັງບໍ່ໄດ້ມີຊ້ຳ ບໍ່ໄດ້ມີໜ້າໃນໜ້າໂປຣໄຟ ຄືເພິ່ນແຊັດເຂົ້າມາແຫຼະ ຄືເພິ່ນຂຽນໄວ້ແຫຼະ ຫຼາຍຢ່າງຢູ່ເນາະ. ແມ່ນ. ໃຫ້ປະສາແດ່ ແລ້ວກະໃຫ້ໂຕນີ້ ງຶດແຮງ ຜູ້ບ່າວເຕັມບ້ານເຕັມເມືອງ ເພິ່ນວ່າ ນີ້ເດ້ເນາະ. ໂຕນີ້ ຜູ້ບ່າວເຕັມບ້ານເຕັມເມືອງ ກໍຄືປຽບທຽບວ່າ ເປັນຫຍັງຄືບໍ່ໄປຫາຜູ້ບ່າວລຸ້ນລາວຄາວດຽວກັນຊີ້ນະ. ໂດຍ. ແຕ່ວ່າຄຳຕອບກໍຄືນ້ອງເພິ່ນເວົ້ານະ ພີ່ນ້ອງເອີຍເນາະ. ຄົນເຖົ້າ ກໍຄື ຄົນແກ່ ໄປໃສກໍສະດວກສະບາຍເນາະ. ໂດຍ. ແລ້ວກະບໍ່ໄດ້ອຶດອັດ ແລ້ວກະສອງມາ ແລ້ວກະມັນບໍ່ຮ້າຍບໍ່ຄຽດກັນພ້ອມເນາະ. ໂດຍ. ບໍ່ຮ້າຍບໍ່ຄຽດກັນ ຄືອັນມີແຕ່ເຮົາຄຽດເພິ່ນ ເພິ່ນເປັນຜູ້ໃຫຍ່ ເພິ່ນເຂົ້າໃຈເນາະ. ໂດຍ. ນັ້ນແຫຼະ ນັ້ນແຫຼະເນາະ ທາງບ່າວບຸນກໍໄດ້ມາເອົາຄຳຕອບຈາກນ້ອງເພິ່ນແດ່ເດີເນາະ ໄດ້ ສະເໜ່ໃສ່ສາວ ມາຖາມຕາມຄຳແນະນຳແດ່ເດີ. ຫຼົງໄຫຼ. ຮະ? ຄວາມໝາຍວ່າທາງປະຕູນີ້ໃສ່ສະເໜ່ບໍ່? ບໍ່ ລາວບໍ່ເຄີຍໃສ່ອີ່ຫຍັງ. ທັງໆທີ່ເຮົາກໍຮູ້ວ່າລາວບໍ່ມີຫຍັງ ເຮົາກໍມັກ. ເພາະວ່າໃນໃຈເຮົານະ ອະນາຄົດເຮົາມັນມັກຄົນເຖົ້າຢູ່ແລ້ວ. ເຮົາກໍອັນບໍ່ໄດ້ເນາະ. ໂດຍ. ແບບ ຄືວ່າແຫຼະ ເຮົາຕັ້ງແຕ່ເຮົາຂຶ້ນເຮັດຜູ້ສາວຫັ້ນນະ ມັນກໍຫຼາຍຄົນຢູ່ຜູ້ບ່າວມັກ ບໍ່ແມ່ນແຕ່ລາວຜູ້ນີ້ ບໍ່ແມ່ນແຕ່ລາວຄົນດຽວ ແຕ່ເຮົາບໍ່ມັກ. ເຮົາກໍຄິດໃນໃຈເຮົາຊິບໍ່ມັກຄົນໄວລຸ້ນ ເຮົາຢາກມັກແຕ່ຄົນເຖົ້ານະ. ໂດຍ. ແບບຍ້ອນຫຍັງ ແບບເຮົາເອົາຄົນເຖົ້າຫັ້ນນະ ເຮົາຈະໄປໃສມັນກໍໄດ້ ແບບມັນສະບາຍໃຈເຮົາຫັ້ນນະ. ສະບາຍໃຈກວ່າກັບ ແມ່ນ ຜູ້ບ່າວເນາະ. ແມ່ນ. ຖ້າຢູ່ກັບຜູ້ບ່າວນີ້ແຮ່ງກະເຕັກແດ່ເນາະ ແບບວ່າມັນ ແບບວ່າເວົ້າງ່າຍ ອາຍຸລຸ້ນລາວຄາວດຽວກັນຊະເນາະ. ແມ່ນ. ແລ້ວມັນຫຶງຫວງກັນ ແລ້ວກະຮ້າຍຄຽດກັນງ່າຍເນາະ. ແມ່ນ. ເອົາຜູ້ບາງຄົນບໍ່ໄດ້ສູບຢາ ໃຄແນ່ແບບເອົາຜູ້ກໍສູບຢາຫັ້ນນະ ເຮົາຫາເງິນບໍ່ໄດ້ໃຫ້ເຂົາ ເຂົາກໍຕິ. ແມ່ນ. ແບບບາງເທື່ອກໍຖືກຕີນເຂົາ ບາງເທື່ອກໍຖືກເຂົາເຕະໃສ່ກໍບໍ່ຮູ້ຄືກັນແຫຼະ ອັນນີ້. ອັນນີ້ກໍແມ່ນເນາະ ເພາະວ່າສ່ວນຫຼາຍກໍຄືເດັກນ້ອຍທີ່ໄວລຸ້ນເນາະ ເວົ້າງ່າຍເນາະ. ໂດຍ. ເຫັນແຕ່ລະບາງຄົນຫັ້ນນະ ຜູ້ກໍເອົານະ ບໍ່ເຫັນຈະດີອີສັງ ເອົາຄົນໄວລຸ້ນຫັ້ນນະ ຖືກກໍຕີຄູ່ມື້ ຖືກກໍດ່າຄູ່ມື້. ອັນທີ່ຂ້ອຍຫັ້ນນະ ຂ້ອຍເອົາຜົວຂ້ອຍນີ້ 2-3 ປີນີ້ ກໍລາວບໍ່ເຄີຍຕີ ລາວບໍ່ເຄີຍດ່າ ຂ້ອຍຈະໄປໃສ ລາວກໍຕາມໃຈໃຫ້ຂ້ອຍໄປ. ໂດຍ. ນີ້ແຫຼະພີ່ນ້ອງ ເຫດຜົນທີ່ວ່າຕົກລົງປົງໃຈ ກໍຄືຈິດໃຈນ້ອງເພິ່ນມັກຕັ້ງແຕ່ເລີ່ມເປັນຜູ້ສາວເນາະ. ແມ່ນ. ເລີ່ມເປັນຜູ້ສາວວ່າມັກຜູ້ເຖົ້າຫັ້ນນະເນາະ. ທີ່ຜ່ານມາມັນກໍມີໄວລຸ້ນ ໄວລຸ້ນ ມີຢູ່ ແຕ່ທາງເຈົ້າບໍ່ມັກເນາະນ້ອງລະ. ແມ່ນ ມີຢູ່ແຕ່ບໍ່ມັກ. ເພິ່ນກໍເລີຍຄົ້ນຄວ້າຮູ້ໃນຈິດໃຈຕົວເອງວ່າມັກຜູ້ເຖົ້າ ເພິ່ນວ່າ ພີ່ນ້ອງເນາະ. ເອົ້າ ຄຳຕອບກໍຈະແຈ້ງບາດນີ້. ໂດຍ. ນີ້ແຫຼະເນາະ ເພິ່ນຂຽນມາບອກບ່າວບຸນ ໃຫ້ມາບອກແນະນຳ ບອກອັນນ່ານ້ອງເພິ່ນໃຫ້ປະສາ ເພິ່ນວ່າ. ອ້າວ ພີ່ນ້ອງເອີຍເນາະ ຂ້ອຍກໍອຸກໃຈຄືກັນແຫຼະ ຂ້ອຍກໍມາຖາມນ້ອງເພິ່ນນະ ພີ່ນ້ອງເອີຍ. ໂດຍ. ເນາະ ອັນນີ້ຄືບ່າວບຸນບໍ່ໄດ້ມາວ່າໃຫ້ເຈົ້າປະກັນເດີ. ແມ່ນ. ອັນນີ້ຄືບ່າວບຸນມາໃຫ້ເຈົ້າເບິ່ງ ນີ້ຄືອ່ານເບິ່ງເນາະ ເພາະວ່າບ່າວບຸນກໍຍັງບໍ່ໄດ້ຈັກກັບບຸກຄົນທີ່ວ່າເພິ່ນ ອັນນີ້ເຂົາໃຫ້ປະ ຂະໜາດເຂົາບໍ່ໃຫ້ປະ ເຮົາກໍຊິປະບໍ່ໄດ້. ໂດຍ. ເພາະວ່າເຮົາກໍເອົາໃຈພໍ່ແມ່ເຮົານຳ ເຮົາກໍຢ້ານພໍ່ແມ່ເຮົາທຸກ. ຄືວ່າແບບແຕ່ເກົ່າຫັ້ນນະ ມີຜູ້ບ່າວຜູ້ໜຶ່ງເນາະ. ໂດຍ. ຈັກບ້ານໃດເຮົາລືມລະ ລາວມາລົມຂ້ອຍລະ ລາວຢູ່ເຮືອນຂ້ອຍສອງມື້. ແລ້ວລາວຈັກຜິດອີ່ຫຍັງກັບຂ້ອຍ ຂ້ອຍກໍບໍ່ຮູ້ຄືກັນ. ລາວກໍແບບ ລາວຮ້າຍຂ້ອຍ ປັ່ນລາວມາຂໍແລ້ວ ປັ່ນລາວມາແຕ່ງແລ້ວ ລາວຈະຕີຂ້ອຍ. ພໍ່ແມ່ຂ້ອຍກໍເລີຍເວົ້າໃສ່ຂ້ອຍວ່າ ເອົ້າ ບໍ່ເປັນຫຍັງ ລາວບໍ່ໄດ້ໄປຂໍ ບໍ່ໄດ້ໄປແຕ່ງເຈົ້າ ມັນຫຍັງຜິດກັນຊ່ຳນີ້ ລາວຄືຢາກຕີເຈົ້າ. ຂ້ອຍກໍບໍ່ຮູ້ຄືກັນວ່າເຫດຜົນມັນ ຈັກລາວຮ້າຍຫຍັງ ຂ້ອຍກໍບໍ່ຮູ້. ຕັ້ງຂ້ອຍແບບ ລາວຢູ່ເທິງເຮືອນ ຂ້ອຍລົງໄປຫຼິ້ນຢູ່ກອງລ່າງ ພໍດີວ່າອ້າຍຂ້ອຍມາເນາະ ອ້າຍລູກນ້າສາວ ລາວມາຢອກຂ້ອຍ ລາວຄິດວ່າຜູ້ບ່າວຂ້ອຍ ຫຶງ ຫຶງ. ນັ້ນແຫຼະ ເຫດຜົນມັນຫັ້ນນະ. ໂດຍ. ລາວຮ້າຍຂ້ອຍ. ຄົນນັ້ນຍັງຢູ່ນີ້ ຄົນນັ້ນຍັງຢູ່ນີ້ ປານນີ້ ຊຸມອ້າຍເຂົ້າມານີ້ກໍຄືຊິຢາກຮ້າຍແລ້ວເດເນາະ. ແມ່ນ. ແມ່ນ. ເນາະ. ແບບອ້າຍຂ້ອຍຮູ້ ກໍອ້າຍຂ້ອຍເລີຍບອກໃຫ້ຂ້ອຍບໍ່ຕ້ອງລົມນຳເຂົາ. ຂ້ອຍກໍເລີຍຕັດສິນໃຈ ຂ້ອຍບໍ່ຢາກລົມນຳເຂົາ ຂ້ອຍກໍເລີຍບລັອກຖິ້ມເຟສລາວຫັ້ນນະ. ລາວມາຫາຂ້ອຍຢູ່ເຮືອນ ລາວວ່າ ເປັນຫຍັງເຈົ້າຄືບລັອກຖິ້ມເຟສຂ້ອຍ ທັງທີ່ຂ້ອຍບໍ່ໄດ້ເຮັດຫຍັງຜິດເຈົ້າ ໃນນັ້ນເຂົາກໍເວົ້າ. ຂ້ອຍວ່າ ເຈົ້າວ່າບໍ່ໄດ້ເຮັດຜິດ ແຕ່ມື້ນັ້ນຫັ້ນນະ ເຈົ້າຜິດກັນກັບຂ້ອຍ ທັງທີ່ເຮົາຫາກະຮູ້ຈັກມື້ດຽວ ເຈົ້າກໍຍັງຢາກຕີຂ້ອຍ. ໂອ້ ຄືທັນໄດ້ຍັງດົນຊ້ຳ ແຄ່ສອງມື້ ມື້ດຽວ. ແມ່ນ. ອໍ. ໂຫດຮ້າຍດີນີ້ເນາະ. ເນາະ ກໍເລີຍ ອັນນັ້ນແຫຼະ ເຮົາຈຶ່ງຕັດສິນໃຈ ຕັດສິນໃຈປ່ອຍວາງ. ເກີດຊາດນີ້ບໍ່ຢາກໄດ້ຮອດຜົວໄວລຸ້ນຫັ້ນນະ ຢາກໄດ້ແຕ່ຜົວເຖົ້າ. ເພາະວ່າຍ້ອນຫຍັງ ແບບເຮົາເອົາຄົນເຖົ້າຫັ້ນນະ ມັນສະບາຍໃຈເຮົາ. ບໍ່ວ່າແຕ່ໃຈເຮົາ ໃຈພໍ່ແມ່ເຮົາກະສະບາຍຄືໃຈເຮົາຄືກັນ. ລາວບໍ່ໄດ້ທຸກອີກຍ້ອນເຮົາ. ເຮົາຢາກກິນອີ່ຫຍັງເຮົາກໍຫາກິນໄດ້. ໂດຍ. ແບບຄືເຮົາເອົາຜົວໄວລຸ້ນຫັ້ນນະ ຊິຕາຍແຕ່ຫາກິນໃຫ້ເຂົາກິນ. ບາງມື້ກໍເຮົາກິນ ບາງມື້ກໍເຮົາບໍ່ໄດ້ກິນເຂົ້າຫັ້ນນະ. ກະເຮົາເຮັດສ່ຳນັ້ນແລ້ວກະຍັງບໍ່ໄດ້ຖືກໃຈເພິ່ນອີກ ຍັງເພິ່ນຮ້າຍອີກ. ມີເຫດຜົນນະ ເພາະວ່າທີ່ເຮົາຕາມທີ່ເຄສທີ່ວ່າເຮົາໄປພໍ້ມາກໍສ່ວນຫຼາຍມີແຕ່ ເມຍເນາະ. ໂດຍ. ຫາໃຫ້ກິນ ແລ້ວກະຫຼັກໆເລີຍກະຕິດຢາ. ໂດຍ. ແມ່ນ. ຕິດຢາ ທີ່ວ່າຜ່ານມານີ້ກໍຫຼາຍເດ້ເນາະ ໄອ້ແບບ ຄົນທາງບ້ານເພິ່ນນະ ຜູ້ຊາຍຊິເປັນໃຫຍ່ເນາະ. ສ່ວນຫຼາຍນີ້ຜູ້ຊາຍເປັນໃຫຍ່ເນາະ. ແມ່ນ. ແຕ່ວ່າທາງປະຕູລາວບັດບໍ່ແມ່ນຄົນລາວເທິງເດ້. ໂດຍ ເພິ່ນເປັນຄົນລາວໃຕ້ ສາລະວັນ. ທາງສາລະວັນພຸ້ນ ແລ້ວກະລາວເປັນຜູ້ໃຫຍ່ພຽງພໍ. ໂດຍ. ເນາະ ລາວກໍເປັນນາຍທະຫານເນາະ ຄວາມຮັບຜິດຊອບລາວຫຼາຍ ສູງ. ກໍຄືອັນ ປຽບທຽບງ່າຍໆ ເພິ່ນກໍຊິຖືແບບຄືທາງເຮົາເນາະ. ບໍ່ມີໃຜເປັນໃຫຍ່ ມີແຕ່ສິດເທົ່າທຽມກັນ ພີ່ນ້ອງເນາະ. ໂດຍ. ມັນມີຈຸດຢູ່ພີ່ນ້ອງເອີຍເນາະ ທີ່ວ່ານ້ອງເພິ່ນເລືອກຕັດສິນໃຈເອົາກັບປະຕູນີ້ເນາະ ຄືເຖິງແມ້ວ່າບໍ່ມີປະຕູ ບໍ່ໄດ້ເອົາກັບປະຕູ ກໍເອົາຜົວເຖົ້າຄືເກົ່າເນາະ. ແມ່ນ. ໂດຍ ໂດຍ. ໂດຍ ໂດຍ ເອົາ ຮູ້ເຫດຜົນແລ້ວລະພີ່ນ້ອງເອີຍ ບັດນີ້ເນາະ. ເອົາ ກໍບໍ່ໃຫ້ຮ້າຍ ບໍ່ໃຫ້ຄຽດບ່າວເດີ. ໂດຍ. ອັນນີ້ຄືບ່າວກໍມາຖາມເນາະ ເພິ່ນມາໃຫ້ຖາມ ເອົາເນາະ. ເຮົາກໍຢາກຊິຕອບເພິ່ນແນວໃດຄືກັນເນາະ. ກໍເລີຍອັນ ເຂົ້າມາຖາມ ອັນນີ້ ຄວາມຈິງຈາກປາກນ້ອງເພິ່ນເລີຍຊະ. ແຕ່ບ່າວບຸນກໍຄິດຢູ່ແລ້ວເນາະ ມັນເປັນສິດຂອງນ້ອງເພິ່ນເນາະ. ໂດຍ. ຊິໄປແນະນຳ ຫຼືວ່າມາບອກໃຫ້ນ້ອງເພິ່ນປະກັນ ມັນເປັນບໍ່ໄດ້. ໂດຍ. ພີ່ນ້ອງເອີຍເນາະ ມັນກໍຄວາມຮັກຄວາມມັກຂອງສ່ວນໂຕຂອງລາວເນາະ. ຄືອັນນ້ອງເພິ່ນນີ້ເປັນຄວາມຄິດໄວລຸ້ນສະໄໝໃໝ່ຫັ້ນນະ ແຕ່ວ່າທາງບ້ານເພິ່ນນີ້ຍັງຖືຮີດຄອງແບບວ່າຜູ້ເຖົ້າຜູ້ແກ່ຢູ່ຫັ້ນນະເນາະ. ໂດຍ. ນ້ອງເພິ່ນກໍເລີຍເລືອກທາງທີ່ແບບວ່າ ເອົ້າ ຜູ້ເຖົ້າຊະ ຜູ້ເຖົ້າຄືຊິຮູ້ຈັກຄວາມກວ່າໄວລຸ້ນ. ແມ່ນເນາະ. ກໍຈັກຄວາມອີ່ຫຼີແຫຼະ ລາວໄປຫາກິນ. ໂດຍ. ຄຳວ່າໄວລຸ້ນນີ້ ຜູ້ໃດໄປຫາຫຼິ້ນໄດ໋. ແມ່ນ. ເນາະ. ໄປຫາຫຼິ້ນບໍ່ວ່າ ແຖມຈະຢູ່ເຮືອນກະໜຶ້ງເຂົ້າກະບໍ່ໄດ້ໜຶ້ງຊອຍ ນ້ຳກະບໍ່ໄດ້ຕັກ ຟືນກະບໍ່ໄດ້ໄປເອົາຊອຍ ຊິຕາຍແຕ່ນອນ. ມີແຕ່ເມຍເຮັດຢ່າງດຽວເລີຍ. ແມ່ນ ຕື່ນເຊົ້າມາກະໃຫ້ເມຍແຕ່ງພາເຂົ້າອີກ ແຕ່ງພາເຂົ້າບໍ່ທັນກະຮ້າຍອີກ. ເຕະອີກເນາະ ຕີອີກ. ເຮົາບໍ່ຮູ້ເນາະ ຄົນຢູ່ບ້ານນີ້ເຮົາຮູ້ອ້າຍເຮົານະ ລາວຕິດຢາ. ອັນນີ້ເວົ້າປຽບທຽບກັບຄົນໃກ້ໆເລີຍເນາະ. ແມ່ນ. ໂດຍ ເມຍລາວແຕ່ງພາເຂົ້າບໍ່ທັນຮ້າຍ ແຕ່ລາວບໍ່ເຄີຍຕີ ຕັ້ງແຕ່ເອົາກັນລາວບໍ່ເຄີຍຕີ ມີແຕ່ລາວຮ້າຍ. ໂດຍ ໂດຍ. ເຮົາເບິ່ງໄປເບິ່ງມາ ເຮົາກໍຄິດໃນໃຈ ເຮົາກໍວ່າ ເອົາຄົນໄວລຸ້ນກໍຄືຊິແມ່ນແນວນີ້ຄືກັນແຫຼະ. ມັນບໍ່ຕ່າງຈາກຄົນເຮົາເນາະ. ເນາະ ນ້ອງເພິ່ນ ໂດຍ ຖືວ່າແນມມອງໂລກໃນການໄກພີ່ນ້ອງເນາະ. ນ້ອງເພິ່ນຖືວ່າແນມເຜື່ອໄວ້ຫັ້ນນະເນາະ. ໂດຍ ຈະແຈ້ງຢູ່ເດີເນາະ ຢ່າໄປແນະນຳເພິ່ນອີກໄດ໋ເນາະ ເຂດໃດກະພີ່ນ້ອງເອີຍເນາະ ຄວາມຄິດຄົນເຮົາມັນບໍ່ຄືກັນເນາະ. ໂດຍ. ຢ່າເວົ້າເດ້ ໃຫ້ເພິ່ນປະລູກປະຜົວ ເຖົ້າກະຜົວເພິ່ນ ນ້ອຍກະເມຍເພິ່ນ ພີ່ນ້ອງເອີຍເນາະ ໄປເພິ່ນປະກັນເປັນບໍ່ໄດ້. ເຖົ້າກະຜົວເຮົາ ເນາະ ຮູ້ແລ້ວວ່າມັນເຖົ້າ ແຕ່ເຮົາມັກ ເນາະ ຊິເຮັດແນວໃດ ຈິດໃຈເຮົາມັກເນາະ. ແມ່ນ ຈິດໃຈເຮົາມັກ ຄືແບບທາງພໍ່ແມ່ເຮົາ ເຂົາກໍບໍ່ໃຫ້ເອົາ ແຕ່ແນວໃດໃຈເຮົາມັກ ເຂົາກໍຫ້າມບໍ່ໄດ້ ເຂົາກໍໃຫ້ເອົາ. ໂດຍ ທີແລກນີ້ທາງພໍ່ແມ່ນີ້ກໍວ່າບໍ່ໃຫ້ເອົາເນາະ. ບໍ່ໃຫ້ເອົາ. ລຸງປູ່ກໍບໍ່ໃຫ້ເອົາ ເພາະວ່າຍ້ອນຫຍັງ ແບບຢ້ານແບບ ຄືແບບໃນໃຈຂ້ອຍນະ ຢ້ານຂ້ອຍລັງອາຍໝູ່ຫົວໜ້າ. ຢ້ານອາຍແບບວ່າໝູ່ຄູ່ ແມ່ນ ຊາວບ້ານຊາວຊ່ອງຊີ້ເນາະ. ແມ່ນ ຜູ້ໃດກໍເວົ້າວ່າ ເປັນສາວຄືໝູ່ຄືກັນ ແຕ່ເຮັດແນວໃດແບບເອົາຜົວເຖົ້າອີກ ບໍ່ຄິດຊິອາຍຄົນແຖວບ້ານແຖວເມືອງແດ່ບໍ່? ເຮົາກໍບໍ່ໄດ້ສົນນຳເຂົາ. ເຮົາກໍໃຈເຮົາມັກ. ໂດຍ. ເຮົາກໍ ເຂົາເວົ້າອີ່ຫຍັງກໍຢ່າ ເຮົາບໍ່ໄດ້ແຄເຂົາ. ໂດຍ ເຮົາບໍ່ໄດ້ແຄຄຳຄົນເນາະ. ແມ່ນ. ເອົາເນາະ ເອົາຊະພີ່ນ້ອງ ດຽວມື້ໜ້າມື້ໃນມາພໍ້ປະຕູ ດຽວເວົ້າຄຸຍນຳປະຕູພີ່ນ້ອງເອີຍເນາະ. ມ່ວນໄດ໋ເວົ້ານຳລາວນະ ໂອ້ ໄຫຼລຸໄຫຼລ່ວງ. ຈັກລາວຊິໄດ້ງູສິງມາກິນຫຼືບໍ່ມື້ນີ້ພີ່ນ້ອງເອີຍ. ແຊບໄດ໋ຕົ້ມງູສິງນີ້ ບໍ່ໄດ້ກິນແຕ່ເຫິງເດ້ ຈົນລືມນີ້ 10 ປາຍປີແລ້ວເດ້. ຮະ? ຂ້ອຍບໍ່ເຄີຍກິນ. ບໍ່ໄດ້ກິນບໍ່? ບໍ່. ໂອ້ ແຊບເດ້ຕະກີ້ເນາະ. ອຽນກໍເຄີຍກິນເທື່ອດຽວ. ບໍ່ ແຕ່ອຽນນີ້ບໍ່ກິນ ອຽນບໍ່ກິນເດ້ ອຽນນີ້ເນາະ. ເອົາຊະ ເອົາເງິນໄວ້ໃຫ້ອີ່ຫຼ້າ ພໍໄດ້ຊື້ ບັດເຕີມເງິນບໍ່? ໄດ້ຢູ່ໄດ້ກິນເດ້ ໃຫ້ປະຕູ ບາງເທື່ອລາວບໍ່ໄດ້ງູສິງເດ້ຊະເນາະ. ພໍໄດ້ ເຊີໄພຣສ໌ແລ້ວເນາະ. ພໍໄດ້ໄປຊື້ໄຂ່ໃຫ້ຫຼານເດີ ເນາະ. ໂດຍ ຂອບໃຈເດີ. ໂດຍ ພໍໄດ້ຊື້ໄຂ່ຕົ້ມເນາະ. ຈັ່ງໃດຊະພີ່ນ້ອງເອີຍ ນີ້ແຫຼະ ນ້ຳເຢັນໆເດີ. ໂດຍ ກັບເອັມຮ້ອຍເດີ ໄວ້ໃຫ້ປະຕູຊູກຳລັງ. ໂດຍ ລາວມັກເດ້. ຂອບໃຈຫຼາຍໆເດີ. ໂດຍ ເປັນຫຍັງເນາະ. ໃສ່ປະຕູແລ້ວ. ໄປຊະເນາະ ມີແຕ່ສຳລັບມື້ນີ້ ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີ ຊະພີ່ນ້ອງ ພົບເຈີກັນໃໝ່ເນາະ. ດຽວມື້ໜ້າມື້ໃນກ່ອນ ພີ່ນ້ອງຈະມາຫຼິ້ນມາແອ່ວນຳປະຕູເພິ່ນເນາະ. ມື້ນີ້ກໍທາງນ້ອງເພິ່ນຢູ່ຜູ້ດຽວເນາະ ຈູດໄຮ່ ພໍດີທາງແມ່ລາວສັ່ງໃຫ້ຈູດ ຖ້າວ່າເພິ່ນບໍ່ສັ່ງກໍບໍ່ໄດ້ເຮັດເນາະ ເນາະຫຼານເນາະ. ໂດຍ ເພາະວ່າຍັງເຮັດກັບພໍ່ກັບແມ່ເດ້ ເພິ່ນສັ່ງເຮົາກໍເຮັດ ຖ້າວ່າເຮົາຊິດື້ເພິ່ນກໍບໍ່ໄດ້ຊີ້ເດ້ ມັນເປັນແນວນີ້ເນາະ. ໂດຍ ໄປ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່ພີ່ນ້ອງເອີຍ. ຂອບບຸນຂອບຄຸນແຟນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເດີ. ໄປພີ່ນ້ອງເອີຍ ຮ້ອນຫຼາຍ ຮ້ອນຫຼາຍ ເຈັບທ້ອງ.